ຊາດນີ້ອໍລຶ ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ປ້າ ອ່ອງຕ່ອງຢູ່ພີ່ນ້ອງເນາະ. ຄັກບໍ່ລຸງໜວດ? ງາມບໍ່ລຸງໜວດ? ສຸດແລ້ວພີ່ນ້ອງເອີຍເນາະ. ແຕ່ວ່າເຮືອນຂຶ້ນຊານນ້ອງ ວ່າວັນຈັນ ວັນຈັນຊິຮອດນີ້ເນາະ. ໂດຍ ມື້ອື່ນວັນອາທິດ ມື້ຮືພີ່ນ້ອງເອີຍ. ໂດຍ ກະຊິມັດແຂນອ້າຍຫັ້ນເດ້. ໂດຍ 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 ດຽວລຸງຂໍອະນຸຍາດຖາມເນາະ ອັນແນວຢາກແນວກິນເຂົ້າສານມາມີຢູ່ບໍ່ນ້ອງ? ແນວກິນກໍຍັງບໍ່ມີ, ເຂົ້າສານກໍຍັງໜ້ອຍໜຶ່ງຢູ່ເທິງ. ເຄິ່ງ ໂດຍ ບໍ່ມີແຫຼະ. ແນວຢາກແນວກິນກໍຍັງບໍ່ມີເນາະ. ໂດຍ ຄັນຊິຂຶ້ນ ໄດ້ຂຶ້ນແບບໃດເຮີ້ຍ? ຂຶ້ນເອົາງ່າຍໆໄດ້ບໍ່? ຂຶ້ນແບບບໍ່ໄດ້ມີແຫ່ມີຫຍັງລະຫວາ? ໂດຍ ແບບຂຶ້ນປົກກະຕິຫັ້ນນະ. ໂດຍ ຂ້າໄກ່ ໂດຍ ຜູກແຂນເລັກໆນ້ອຍໆ. ໂດຍ ເວົ້າງ່າຍວ່າ ແລ້ວກະຫາໝູ່ແບບເຂົາເຈົ້າມາຍໍເຮືອນຫັ້ນເດ້ອ້າຍ. ໂດຍ ໃຫ້ເຂົາເຈົ້າມາກິນຫັ້ນນະ. ໂດຍ ໂດຍ ເວົ້າງ່າຍວ່າ ໂດຍ ມີເລັກໆນ້ອຍໆ ພໍໄດ້ໃຫ້ເພິ່ນກິນເນາະ. ໂດຍ ນ້ອງກໍບໍ່ໄດ້ເຮັດໃຫຍ່ດອກ ເພາະວ່ານ້ອງກໍບໍ່ມີຫັ້ນນະ. ໂດຍ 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 ອັນເວົ້າງ່າຍວ່າຂຶ້ນພໍໃຫ້ມັນ ໂດຍ ຈົບມັນງາມເນາະຄັບເນາະ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ລຸງກໍຢາກຊ່ອຍຢູ່ ແຕ່ວ່າທັງນີ້ທັງນັ້ນເຮົາກໍພໍເຮົາ ພີ່ນ້ອງເອີຍ. ໂດຍ ບໍ່ເປັນ ເປັນຈັ່ງໃດບໍ່ໄລເອີຍ? ນ້ຳມັນໝົດບໍ່? ຢູ່ ບໍ່ເບິດກໍເຄິ່ງໜຶ່ງນະ. ເຈົ້າເຄິ່ງຂ້ອຍເບິ່ງແດ່. ເປັນຈັ່ງໃດ ຮູ້ສຶກຢູ່ບໍ່? ພິລຶກພິລ່ຳອີກແລ້ວພີ່ນ້ອງເອີຍ. ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ຂໍອັນວ່າເຊັດເຫື່ອກ່ອນ ສຸພາບ ຮຽບຮ້ອຍແດ່. ມືຍືດ ມືຍືດຢູ່ເນາະ ພີ່ນ້ອງເນາະ. ໂອ້ ປານຄວາຍນ້ອຍຄອດໃໝ່. ໂພດໂພພີ່ນ້ອງເອີຍ ສາມຄົນສາມຄັນມື້ນີ້ເນາະ ຂຶ້ນມານຳກັນ. ຕັ້ງແຕ່ທ່ຽງ ແລ່ນລົດຍາມມື້ເວັນເລີຍມື້ນີ້ ແລ່ນລົດຕອນຮ້ອນໆເລີຍ. ທັງນີ້ທັງນັ້ນກະມີລົດເບົາລາຍ ລົດລຸງໜວດ ລົດລຸງເຮີມ ພີ່ນ້ອງເນາະ ສາມຄັນ. ເຈົ້າຍັງໃຄໄດ້ ຍັງມີໝວກກັນນັອກເນາະ. ໂດຍ ລຸງໜວດບໍ່ໄດ້ມີໝວກກັນນັອກຊ້ຳໃດ໋ ພີ່ນ້ອງເອີຍຫັ້ນນະ. ມາກັນສາມຄັນສາມຄົນມື້ນີ້ ພີ່ນ້ອງເນາະ. ເອົາມໍເຕີໄຊຂຶ້ນມາເລີຍ ພີ່ນ້ອງເນາະ ເພາະວ່າທາງອ້າຍຊ່າງເພິ່ນບອກວ່າ ເຮືອນສາວຄຳແລ້ວເປັນທີ່ຮຽບຮ້ອຍແລ້ວເດີ ເຮີມເດີ ວ່າຊັ້ນວ່າ. ນ້ອງເພິ່ນໃຫ້ທາງອ້າຍໂທບອກວ່າເພິ່ນຊິຂຶ້ນເຮືອນມື້ວັນຈັນ ວ່າຊັ້ນວ່າ. ເຮີມມີເວລາຂຶ້ນມາບໍ່ ວ່າຊັ້ນວ່າ ພີ່ນ້ອງເອີຍ. ທາງອ້າຍຊ່າງເພິ່ນ ລຸງກະໃຫ້ລາອ້າຍລາວມາເຮັດນີ້ແຫຼະ ຕີນບັນດົງບັນໄດໃຫ້ທາງອັນສາວຄຳເພິ່ນ ພີ່ນ້ອງເອີຍ. ໃນຄົງໃນຄໍ ເອົາ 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 ມັນກ້ຽງ ເອົາ ມັນກ້ຽງນະ. ໂດຍ ແລ້ວກໍເລີຍພາກັນຂຶ້ນມາ ມາພໍ້ລຸງໜວດຢູ່ພະລານໄຊ ຢູ່ເຮືອນຂອງນ້ອງພອນ ພີ່ນ້ອງເອີຍ. ກໍເລີຍຊວນລາວຂຶ້ນມາ ລາວວ່າລາວບໍ່ມີເງິນ ລາວວ່າ ໂອ້ຍ ລຸງເຮີມເອີຍ ບໍ່ມີເງິນ ຢາກໄປນຳຢູ່ ລາວວ່າ. ກະຊັ້ນກໍຂໍໃຫ້ຊົດຊ່ອຍແດ່ ລາວວ່າ ຢືມເງິນແດ່ຈັກລ້ານໜຶ່ງ ລາວວ່າ. ລຸງກໍມີຢູ່ 3 ລ້ານ ພີ່ນ້ອງເອີຍ. ອັນນີ້ກໍເຫັນລຸງໜວດຢືມ ບັດຢາກຢືມນຳ ແບ່ງກັນຄົນລະລ້ານ ບາດທີນີ້ໂລດ. ເອົ້າ ເງິນອັນຂໍນຳເມຍວານນີ້ລ້ານໜຶ່ງ ກະພານ້ອງພອນເພິ່ນໄປຫາໝໍ ກໍເບິດ 400,000. ເບິດຫຼາຍເຕີບເນາະ. ໂດຍ ຂ້ອຍຍັງວ່າເຮັດສາຍບຸນນີ້ບໍ່ໄດ້ທຳມະດາເດ້ ພີ່ນ້ອງເອີຍ. ອັນນີ້ແຫຼະຄືແບບວ່າ ຄືການເດີນທາງ ພົບພໍ້ສິ່ງທີ່ແບບວ່າມັນບໍ່ຄາດຄິດຄາດຝັນ. ໂດຍ ຍົກຕົວຢ່າງ ເຈົ້າໄປຖ່າຍ ຫຼືວ່າເຈົ້າຂີ່ລົດພໍ້ຄົນອັນຊິອອກລູກຂ້າງທາງນີ້ ເຈົ້າປະບໍ່ໄດ້ໄດ໋. ແມ່ນ ມັນປະບໍ່ໄດ້ ເຈົ້າຖິ້ມບໍ່ໄດ້ໄດ໋. ບໍ່ມີເຮົາກໍຕ້ອງຈົກໃສ່. ເວົ້າງ່າຍໆ ຄືເຮົາ ນອກຈາກວ່າເຮົາບໍ່ມີອະເດ. ແມ່ນ ນອກຈາກເຫຼືອວ່າເຮົາ ມັນຈຳເປັນແຮງອີ່ຫຼີຫັ້ນນະ ເວົ້າງ່າຍຊະ. ໂດຍ ພີ່ນ້ອງເອີຍ ເອົ້າ ຈັ່ງໃດກໍລຸງກໍກາບສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ສະຫວັດດີ FC ເບິດສູ່ທ່ານເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບລຸງເຮີມ ມື້ນີ້ກໍຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ. ພໍດີຊິເຂົ້າມາຫາທາງນີ້ແຫຼະ ພີ່ນ້ອງເນາະ ນ້ອງຄຳເຮົາ ຊິມາຖາມມາໄຖ່ນ້ອງເພິ່ນຂຶ້ນເຮືອນຂຶ້ນຊານ ເຂົ້ານ້ຳຈ້ຳປາພຽງພໍແລ້ວບໍ່ ພີ່ນ້ອງເອີຍ ຫາແນວຢູ່ແນວກິນໄດ້ແລ້ວບໍ່ເນາະ ພີ່ນ້ອງເນາະ. ຄັນບໍ່ມີລຸງກໍຈັກຊິວ່າແນວໃດ ພີ່ນ້ອງເນາະ. ລຸງກະງົບປະມານ ພີ່ນ້ອງເອີຍ. ຫາໝ່ອງແຈ້ງໆນີ້. ໂດຍ ເຈົ້າ ເພາະວ່າເຈົ້າຫັນມາທາງນີ້ນີ້ ເຈົ້າຫັນໜ້າມາຂ້ອຍນະ. ໂອ້ ໂດຍ ແຈ້ງຢູ່ບໍ່? ໂດຍ ແຄ່ນີ້. ໂດຍ ໂອ້ ໂອເຄ ມືດໆແດ່ກໍບໍ່ເປັນຫຍັງດອກ ພີ່ນ້ອງເອີຍ ມັນບໍ່ໄດ້ເປັນນຳກ້ອງດອກ ມັນເປັນນຳຄົນ. ຂີ່ລົດຈັກມາໜ້າມັນມືດ ໜ້າມັນແຫຼມັນດຳ ມັນກຳໝົດແຫຼະ ມັນບູດໆແດ່ໜ້ອຍໜຶ່ງ ມັນຊັ້ນໄດ້ລຶ້ງ ຊັ້ນໄດ້ລຶ້ງ ພີ່ນ້ອງເນາະ. ແຕ່ວ່າປີນີ້ກໍຄືຊິພໍ້ຫຼາຍເທື່ອຢູ່ດອກ ເພາະວ່າລົດລຸງເຮີມນະ ລຸງໄປຖາມແລ້ວ ພີ່ນ້ອງເອີຍ ລາຄາລົດຄ່ອນຂ້າງຊິສູງ ແລະ ເຮົາວາງເງິນສູງກໍຍັງດອກເບ້ຍສູງຄືເກົ່າ. ໂອ້ ເຂົາ ເອີ້ນວ່າດອກເບ້ຍສູງຈົນຫູສີກ ພີ່ນ້ອງເອີຍ ພີ່ນ້ອງເນາະ. ແບບວ່າດອກເບ້ຍມັນຄ່ອນຂ້າງຊິໂຫດນະ ແບບວ່າ ເທົ່າໃດ ອັນຄັນເຮົາວາງ ສົມມຸດວ່າລຸງວາງ 800,000 ລົດ ລາຄາລົດມັນຕົກຢູ່ 1,088,000 ແມ່ນ 1,088,000 ບາດ ມັນກໍຕ້ອງຄ້າງຢູ່ 288,000 ເນາະ. ແລ້ວລຸງມາໃຫ້ເພິ່ນບວກລົບຄູນຫານ ລຸງຊິຜ່ອນ 12 ເດືອນ 280,000 ນະ ຊິຜ່ອນ 12 ເດືອນ ໃຫ້ຖົມໆໄປເລີຍວ່າ ເຮົາກະວ່າ ຄັນມັນບໍ່ມີ ເຮົາກໍໃຫ້ມັນ ວ່າງ່າຍ ໃຫ້ມັນສັ້ນສຸດແລ້ວແຫຼະ. ໂດຍ ໂດຍ ບາງເທື່ອອັນນັ້ນກໍແບບຫາຢືມ ພີ່ຢືມນ້ອງໃສ່ ແບບວ່າ ໂດຍ ຖົມໄປກ່ອນເນາະ. ໂດຍ ເວົ້າງ່າຍວ່າຄືເຮົາດວງເດືອນໃດບໍ່ທົ່ວບໍ່ທັນ ກໍຢືມນ້ອງຢືມນຸ່ງເຂົາໃສ່ ກໍເຂົາອາດຊິແກ້ໄຂເຮົາໄດ້ຫັ້ນນະ. ແຕ່ເພາະວ່າເຮົາຢາກເສຍດອກເບ້ຍນ້ອຍ ແລ້ວວ່າໄລ່ເບິ່ງນະ ດອກເບ້ຍນະ ພາຍໃນ 12 ເດືອນນະ ມັນຍັງໂດນຢູ່ແສນກວ່າບາດນະ ຂ້ອຍວ່າ ເມັດເສັດແລ້ວ 400,000 500,000 ອີກ. ສະຫຼຸບແລ້ວແບບວ່າ ທັງດອກເບ້ຍທັງນີ້ນະ ມັນຕົກໄປເກືອບ 400,000. ເອີ ມັນເກືອບຫ້າ ເກືອບຫ້າ ສີ່ປາຍ. ແລ້ວຄຸນລຸງກໍເລີຍວ່າ ຖ້າມັນເປັນແບບນີ້ແຫຼະ ສູ້ເຮົາຂີ່ລົດຈັກໄປຊະ ສົມມຸດວ່າບໍ່ມີງານມອບສິ່ງໃຫຍ່ໆແດ່ນະ ຄັນມີງານມອບສິ່ງທີ່ແບບວ່າມັນໃຫຍ່ ຫຼືເປັນເຂົ້າສົງເຂົ້າສານ ຫຼືວ່າ ຫຼືເປັນແນວທີ່ມັນໜັກໜາ ເຮົາກະໄປນຳໝູ່ນຳພວກຊະ ອາໄສໄປນຳທັງເຂົາ ເບົາລີ ເບົາຊຽງ ເຂົາ ເບົາຈັນ ມາບຸນບ້ານປ່າຫັ້ນແຫຼະ ເພິ່ນກໍໄປເອົາລົດມາໝາດໆໄດ້ເລີຍພີ່ນ້ອງເອີຍ ມື້ນີ້ນະ. ຈັກເພິ່ນຊິຜູກແຂນມື້ໃດບຸນີ້ເນາະ ເຂົາເອີ້ນຫຍັງນະ ເຈີມບໍ່? ເຈີມ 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 ພີ່ນ້ອງເອີຍ. ເບົາໄລກໍຫາແຕ່ອອກມາມື້ກີ້ນີ້ພີ່ນ້ອງເນາະ ປະມານ 2 ອາທິດປາຍນີ້ໄດ້ລາວກໍໄດ້. ໂດຍ ອອກມາຢູ່ ວ່າອັນຕອນໄປຖາມວ່າທັງຕົ້ນທັງດອກຕົກຢູ່ 86,000. ໂດຍ ບັດໄປໄລ່ໄປໄລ່ມາຕົກຢູ່ 120,000 ພຸ້ນ ຂ້ອຍກໍ ຂ້ອຍຍັງເວົ້າຢູ່ ໂອ້ ຈັ່ງຊີ້ແຫຼະ ຂ້ອຍຍັງບອກຢູ່ ເບົາໄລເອີຍ ຄັນເຈົ້າຊິຜ່ອນນະ ເຈົ້າຜ່ອນໃຫ້ມັນສັ້ນໆ. ແລ້ວຂ້ອຍບອກວ່າ ເພິ່ນແນະນຳຂ້ອຍນະ ຂ້ອຍຢາກເອົາປີໜຶ່ງ 12 ເດືອນ ເພິ່ນຢາກໃຫ້ຂ້ອຍເອົາ 3 ປີ 3 ປີ ແລ້ວຂ້ອຍບວກລົບຄູນຫານນະ ສະເພາະແຕ່ດອກມັນຊື່ຍັງລໍ້ເກືອບ 300,000. ແລ້ວຄົນທີ່ແບບເພິ່ນຜ່ອນ 7 ປີນະ ຂ້ອຍວ່າດອກມັນເທົ່າໃດ ຂ້ອຍວ່າພິລຶກອີ່ຫຼີເດ້ ດອກເບ້ຍບ້ານເຮົາແພງອີ່ຫຼີ. ແພງ ແພງ. ເພາະວ່າເພິ່ນເອົາສິນເຊື່ອ ອີ່ຫຍັງເຂົາເອີ້ນວ່າ ອັນ ອີ່ຫຍັງນະ ໄຟແນນ ໄຟແນນ. ຄັນເອົາໃນບໍລິສັດນະ ມັນແຄ່ 0.70 ຄັນເອົາໃນໄຟແນນນີ້ມັນ 1.445 ເທົ່າໃດນີ້ແຫຼະ. ມັນໂຫດເລີຍ ມັນເອົາໄລ່ເບິ່ງແລ້ວ ມັນຕົກຢູ່ເກືອບ 500,000 ບາດ ເງິນ 280,000 ແລ້ວມັນເກືອບ 500,000 ເລີຍ. ຂ້ອຍວ່າ ເຈົ້າວ່າມັນໂຫດບໍ່ຊະລຸງ? ໂຫດ ໂຫດ ເນາະ ໂຫດ. ທີ່ຂ້ອຍໄປຊື້ນະ ທາງຮ້ານເພິ່ນວ່າເພິ່ນລົດ ລົດກໍບໍ່ໄດ້ລົດໃຫ້ຂ້ອຍ. ໂດຍ. ລົດໃຫ້ໄຟແນນພຸ້ນ. ລົດໃຫ້ໄຟແນນ. ລົດໃຫ້ໄຟແນນ ບໍ່ໄດ້ ໂດຍ ລົດໃຫ້ຂ້ອຍ. ບັດມາຄິດອີກທີ ເອົ້າ ເພິ່ນບໍ່ໄດ້ລົດໃຫ້ເຮົາ ເພິ່ນລົດໃຫ້ ເພີ່ມໄດ໋. ເພິ່ນເພີ່ມ ເພິ່ນເພີ່ມ ເພິ່ນບໍ່ໄດ້ກ່ຽວກັບເຮົາ. ແມ່ນ ເວົ້າງ່າຍວ່າບໍ່ໄດ້ກ່ຽວກັບເຮົາເລີຍ. ເພາະฉະນັ້ນລຸງກໍເລີຍແບບວ່າຕັດສິນໃຈວ່າມາຄຸຍກັບແມ່ນ້ອງນີ້ ແມ່ນ້ອງນີ້ລາວວ່າ ປໍ ຊິຫາເງິນແບບວ່າຄັນຜ່ອນເອົາເງິນຈາກເງິນ 280,000 ມັນຕ້ອງຜ່ອນອີກເກືອບ 500,000 ບາດນະ. ເຮົາ ເຈົ້າວ່າມັນໂຫດບໍ່ຊະລຸງໜວດ ເຈົ້າວ່າບໍ່ຊັ້ນນະເນາະ? ຂ້ອຍກໍເລີຍວ່າບໍ່ມີກໍອົດທົນຂີ່ມອຈັກໄປນີ້ແຫຼະ. ໂດຍ. ສາມເຮົາຫາໄດ້ ສົມມຸດວ່າພີ່ນ້ອງຢາກໃຫ້ເຮົາຊື້ໄວ້ ກໍເພິ່ນຊ່ອຍເບິ່ງຊ່ອຍອັນນີ້ໃຫ້ ຫຼືວ່າເພິ່ນບໍ່ມີເວລາ ເພິ່ນກໍເປີດ ແລ້ວກໍໄປເຮັດຮົ້ວເຮັດສວນກໍໄດ້ນະ ພີ່ນ້ອງເອີຍ. ເອົາໂຄສະນາເຂົ້າມາໄດ້ ມີວິວຫຼາຍໆໄດ້ກໍ ໂດຍ ອາດຊິໄດ້ໄວແດ່ ພີ່ນ້ອງເອີຍ. ເຮົາແບ່ງໄປຊ່ອຍພີ່ຊ່ອຍນ້ອງ ກໍຊິເຫຼືອກໍໄດ້ຊື້ລົດຊື້ລາງ ກໍຖືວ່າໂອເຄ ພີ່ນ້ອງເອີຍ. ໂດຍ. ອັນນີ້ວ່າລຳບາກບໍ່ພີ່ນ້ອງ? ກໍຖ້າສຳລັບລຸງ ລຸງກໍວ່າບໍ່ຖືວ່າລຳບາກນະ ກໍຖືວ່າສະບາຍບໍ່? ກໍບໍ່ຖືວ່າສະບາຍ. ກາງໆ ເນາະ. ກາງໆ ສູ້ໄດ້ ເວົ້າງ່າຍຊະ. ເຮົາບໍ່ມີກໍຂີ່ຕາມເຮົາບໍ່ມີ ບໍ່ແມ່ນວ່າເຮົາບໍ່ມີແຫຼະ ເຮົາຊິໄປຍອມເປັນໜີ້ 400,000 500,000 ນະ. ເພິ່ນ ຄືພະພຸດທະອົງເພິ່ນບອກ ຄົນເຮົານີ້ບໍ່ມີໜີ້ເປັນລາບອັນປະເສີດໂດດນະ. ແມ່ນວ່າຊິວ່າ ຄືຜູ້ເຖົ້ານັ້ນວ່າ ໂຕຊ່ຳຍັງມີ ຢາກຂີ່ກອກຊ່ຳຊ້າງຕິ. ນັ້ນແຫຼະ ເພາະສະນັ້ນເຮົາກໍເອົາຕາມກຳລັງ ຕາມເຫື່ອຕາມແຮງເຮົາ ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເນາະ. ບໍ່ໄດ້ປີນີ້ ປີໜ້າກໍຈັ່ງວ່າກັນ. ເຮັດແນວໃດ ຄັນບໍ່ໄດ້ເດ້ ຄັນຕາຍກ່ອນກໍບໍ່ເປັນຫຍັງ. ໂດຍ. ຈັກໜ້ອຍໆ ເຮົາກໍເຄີຍຂີ່ມາແລ້ວຫັ້ນນະ ເວົ້າງ່າຍຊະ ເຮົາເຄີຍມີມາແລ້ວ. ເຄີຍຂີ່ເຄີຍຂັບມາແລ້ວເນາະ. ໂດຍ ເວົ້າງ່າຍຊະ ຄັນວ່າມັນມີບຸນມີກຸສົນ ກໍອາດຊິໄດ້ຄັນໃໝ່ກໍມີເນາະ ພີ່ນ້ອງ. ເຮົາກໍຄ່ອຍອົດຄ່ອຍອອມເອົາ ປະຢັດເອົາ ຄືກິນເຂົ້າມື້ກີ້ແຫຼະ ປົກກະຕິກະຊິຊື້ສາມຖົງ ມື້ກີ້ກໍຊື້ສອງຖົງ ມາຍາດກັນກິນກໍໂອເຄຢູ່ເດ້ລະ ພີ່ນ້ອງເອີຍເນາະ. ແຊບໄປອີກແບບ ແຊບໄປອີກແບບ ມັນໜ້ອຍນະ ມັນແຊບ ເຮັດຫຍັງກໍແຊບເດ້ ພີ່ນ້ອງເອີຍ. ໂດຍ. ເຂົ້າກິໂລໜຶ່ງບໍ່ໄດ້ເຫຼືອ ເຫັນບໍ່ຫັ້ນ? ໂດຍ ເອົາ ໂອເຄ ມີແຕ່ວ່າລຸງຊິເຂົ້າໄປຢ້ຽມໄປຢາມນ້ອງນຸ່ງເພິ່ນ ເພາະວ່າໃຫ້ເພິ່ນຫັກໝາກແງວໃນຄລິບເບົາໄລມື້ກີ້ນີ້ມາ. ໂດຍ. ມີແຕ່ວ່າຊິເຂົ້າໄປກິນໝາກແງວນຳກັນກ່ອນ ພີ່ນ້ອງເນາະ. ເອົາ ສະບາຍດີເດີລຸງໜວດເດີ. ໂດຍ ໄມກໍຕີງອັນດຽວ ພີ່ນ້ອງເອີຍ ຈັກຊິຕາຍມື້ໃດ ໄມກໍໄດ້. ໄມ້ກັນສັ່ນກໍມໍ່ໆແລ້ວລະ ໄມ້ກັນສັ່ນຂ້ອຍຕາຍແລ້ວຂ້ອຍ. ໂດຍ ບັດ ຊື້ຂາຕັ້ງກ້ອງມື້ນັ້ນ ຊື້ມາໄດ້ໃຊ້ສາມມື້ ຂອງເຮີບເດ້ ຂາຕັ້ງກ້ອງເຫ່ຍ ຫົວມັນເຫ່ຍບໍ່? ຫົວມັນເຫ່ຍ ໃຊ້ບໍ່ໄດ້ແລ້ວຮະ ມີແຕ່ວ່າຂ້ອຍຊິເອົາແຕ່ຂາຕັ້ງມັນຊື່ ຫົວຕົວໃດ? ຫົວຕົວນີ້ ນີ້ ໂອ້ ຂ້ອຍມີ ຂ້ອຍມີລຸງ ເຈົ້າເອົາຂອງເຈົ້າມາໃສ່ຂອງຂ້ອຍຫັ້ນ ເຮົາຈັ່ງໃຊ້ນຳກັນ ໃຊ້ນຳກັນ ແລ້ວໃຊ້ນຳກັນຊິເປັນຫຍັງ ໄປກັນໄດ້ນັ້ນ ດຽວໄປນຳກັນໄດ້ ບໍ່ແມ່ນຫຍັງ ບາງເທື່ອເຈົ້າກໍຢືມຂ້ອຍໃຊ້ ເຈົ້າຢ່າຟ້າວຫັນອອກ ດຽວມັນ ຕົວນີ້ມັນຫຼຸດອອກ ບໍ່ ມັນບໍ່ຫຼຸດ ບໍ່ຫຼຸດບໍ່? ໄຄຢູ່ຊັ້ນນະ ຂອງເຈົ້າມີບໍ່? ເອົາມາໃສ່ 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 ເພາະວ່າຕອນມັນຫັກຕົວນັ້ນ ຂ້ອຍໝູນຕົວນີ້ໄວ້ຢູ່ ໂອເຄໄດ້ຊັ້ນນະ ໂດຍ ເອົາ ພີ່ນ້ອງເອີຍເນາະ ໄດ້ເຮືອນໃໝ່ໄຕ່ເຮືອນງາມ ບໍ່ຮູ້ວ່າຝັນດີບໍ່ບຸ ນ້ອງເພິ່ນກໍໄດ້ໂຊກໝານລ່ຳລວຍຢູ່ບໍ່ບຸນີ້ ໂດຍ ອັນນີ້ບໍ່ ເພິ່ນເອີ້ນວ່າ ຄັນປຽບເປັນຜູ້ສາວກໍຜູ້ສາວສ່ຳນ້ອຍ ອາຍຸ 16 17 ພີ່ນ້ອງເອີຍ ອັນນີ້ກໍຫຼັງນ້ອຍ ກໍຫຼັງນ້ອຍ ງາມອ່ອງຕ່ອງ ງາມຄັກງາມແນ່ພີ່ນ້ອງເອີຍ ອັນນີ້ກໍໄດ້ ອໍລຶ ເພິ່ນເອີ້ນນີ້ນະ ຄັນພາສາຊົນເຜົ່ານີ້ ພາສາຊົນຊາດນີ້ ອໍລຶ ງາມຫຼາຍ ງາມຫຼາຍພີ່ນ້ອງເອີຍ ປ້າ ອ່ອງຕ່ອງຢູ່ພີ່ນ້ອງເນາະ ຄັກບໍ່ລຸງໜວດ ງາມບໍ່ລຸງໜວດ ສຸດແລ້ວພີ່ນ້ອງເອີຍເນາະ ທັງໝົດທັງມວນ ເຮືອນຫຼັງນີ້ນີ້ ຈັກພັນຫຼຽນພີ່ນ້ອງເອີຍ ອາດຊິບໍ່ສູງປານໃດ ເພາະວ່າລຸງນະ ນີ້ ໂອ້ຍ ໄມ້ເຊື້ອລາຕົວນັ້ນ ອ້າຍລາວບໍ່ໄດ້ປິດ ມັນມີຢູ່ໜ້ອຍໜຶ່ງຫະພີ່ນ້ອງເອີຍ ອ້າຍລາວບໍ່ໄດ້ປິດ ຊິຂຶ້ນຈັ່ງໃດ ໄດ້ແລ້ວເດ້ນີ້ ຮະ ໄດ້ແລ້ວເດ້ ໂດຍ ບໍ່ເປັນຫຍັງ ໃຊ້ອັນນີ້ກໍໄປກ່ອນ ໄລ່ໄດ້ກໍເກັບໄວ້ຫັ້ນໄດ້ກ່ອນ ງາມໆ ພີ່ນ້ອງເອີຍ ອ່ອງຕ່ອງອີ່ຫຼີຫຼໍ ທາສີສະແລັກໃສ່ບານປະຕົງປະຕູ ຂຶ້ນເຮືອນຂຶ້ນຊານໃໝ່ ຜູກຄໍຕໍ່ແຂນອ້າຍລາວ ຄືຢາກໃຫ້ມັນຈົບມັນງາມຫັ້ນແຫຼະພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານກໍໄດ້ ຍ້ອນວ່າຢາກໃຫ້ມັນສົມບູນແບບຫັ້ນແຫຼະເນາະ ເຮັດແນວໃດກໍໄດ້ ກຳລັງເຮັດຫຍັງເຮີ້ຍນັ້ນນະ? ໂດຍ ສະບາຍດີ ໂດຍ ສະບາຍດີ ປ້າ ບໍ່ໄດ້ມາຫຼາຍມື້ຫຼາຍວັນແລ້ວ ໂດຍ ອ່ະ ໜີບໄມ້ໃຫ້ລຸງແດ່ ໂດຍ ກຳລັງໜຶ້ງເຂົ້າບໍ່? ໂດຍ ຊິອຸ່ນເຂົ້າ ແມ່ຕູ້ໄປທາງໃດຊັ້ນນະ? ແມ່ລາວໄປນັ້ນເດ້ ໄປສວນ ປູກກ້ວຍ ໂດຍ ໂດຍ ອ່ະ ພີ່ນ້ອງເອີຍ ເຂົ້າວຽກເຂົ້າງານເຮົາເລີຍບາດທີນີ້ ມື້ໃດຄຳຊິຂຶ້ນເຮືອນຂຶ້ນຊານນ້ອງ? ວ່າວັນຈັນ ວັນຈັນຊິຮອດນີ້ເນາະ ໂດຍ ມື້ວັນອາທິດ ມື້ຮືພີ່ນ້ອງເອີຍ ໂດຍ ກະຊິມັດແຂນອ້າຍຫັ້ນເດ້ ໂດຍ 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 ດຽວລຸງຂໍອະນຸຍາດຖາມເນາະ ອັນແນວຢາກແນວກິນເຂົ້າສານມາມີຢູ່ບໍ່ນ້ອງ? ແນວກິນກໍຍັງບໍ່ມີ ເຂົ້າສານກໍຍັງໜ້ອຍໜຶ່ງຢູ່ເທິງ ເຄິ່ງ ໂດຍ ບໍ່ມີແຫຼະ ແນວຢາກແນວກິນກໍຍັງບໍ່ມີເນາະ ໂດຍ ຄັນຊິຂຶ້ນໄດ້ຂຶ້ນແບບໃດເຮີ້ຍ ຂຶ້ນເອົາງ່າຍໆໄດ້ບໍ່? ຂຶ້ນແບບບໍ່ໄດ້ມີແຫ່ມີຫຍັງລະຫວາ? ໂດຍ ແບບຂຶ້ນປົກກະຕິຫັ້ນນະ ໂດຍ ຂ້າໄກ່ ໂດຍ ຜູກແຂນເລັກໆນ້ອຍໆ ໂດຍ ເວົ້າງ່າຍວ່າ ແລ້ວກະຫາໝູ່ແບບເຂົາເຈົ້າມາຍໍເຮືອນຫັ້ນເດ້ອ້າຍ ໂດຍ ໃຫ້ເຂົາເຈົ້າມາກິນຫັ້ນນະ ໂດຍ ໂດຍ ເວົ້າງ່າຍວ່າ ໂດຍ ມີເລັກໆນ້ອຍໆ ພໍໄດ້ໃຫ້ເພິ່ນກິນເນາະ ໂດຍ ນ້ອງກໍບໍ່ໄດ້ເຮັດໃຫຍ່ດອກ ເພາະວ່ານ້ອງກໍບໍ່ມີຫັ້ນນະ ໂດຍ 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 ອັນເວົ້າງ່າຍວ່າຂຶ້ນພໍໃຫ້ມັນ ໂດຍ ຈົບມັນງາມເນາະຄຳເນາະ ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ລຸງກໍຢາກຊ່ອຍຢູ່ ແຕ່ວ່າທັງນີ້ທັງນັ້ນເຮົາກໍພໍເຮົາ ພີ່ນ້ອງເອີຍ ໂດຍ ບໍ່ເປັນຫຍັງ ງົບປະມານ ຫຼືວ່າເງິນສ່ວນໂຕນີ້ກໍ ໂອ້ຍ ມາມື້ນີ້ກໍແບ່ງກັນ ຈັ່ງໃດນະພີ່ນ້ອງເອີຍ ເພາະວ່າທັງລຸງໜວດ ທັງເບົາໄລກັບບໍ່ໄດ້ມີຕິດໂຕມາເນາະພີ່ນ້ອງເນາະ ກໍເລີຍອັນວ່າລຸງເຮີມໂທໄປເອົານຳແມ່ນ້ອງນີ້ ເພິ່ນໂອນມາໃຫ້ ກໍເລີຍແບ່ງກັນເລີຍມື້ນີ້ກໍໄດ້. ຢາກຊ່ອຍນ້ອງເພິ່ນຢູ່ພີ່ນ້ອງເອີຍເນາະ ເລື່ອງຂຶ້ນເຮືອນຂຶ້ນຊານ ນ້ຳໃນໃຊ້ສອຍ ພວກແນວຢູ່ແນວກິນນີ້ແຫຼະ ແຕ່ວ່າເຮົາກໍບໍ່ມີຄືກັນ. ຄັນວ່າພໍໄດ້ກໍໄລ່ໝູຈັກ 4-5 ໂລ ພໍໄດ້ມາລາບໃຫ້ທາງເພິ່ນມາຍໍເຮືອນຍໍຊານໃຫ້ແດ່ເນາະຄຳເນາະ. ໂດຍ ເຈົ້າຊິຕົ້ມໄຂ່ເຮັດຫຍັງນະ? ຕົ້ມໄຂ່ໃຫ້ອ້າຍກິນ. ບໍ່ນາ ລຸງກິນແລ້ວກໍມາເລີຍລະ ມື້ກີ້ນີ້ໄດ໋. ກິນເຂົ້າກ່ອນຍັງເມືອ. ໂອ້ຍເນາະ ຂະມັງເດ້ ກິນນີ້ກິນນີ້ ບໍ່ຢາກນະເຂົ້ານະ ຢາກກິນສົ້ມ ໜຶ້ງເຂົ້າໄວ້ຖ້າຊະແມ່ພຸ້ນ. ມັນເດ້ ໜຶ້ງແລ້ວເຂົ້າ ຈັກໜ້ອຍກ່ອນ ເຮົາຊິຕົ້ມໄຂ່ໃຫ້ອ້າຍ ແຕ່ບໍ່ມີ ຕົ້ມກິນໄຂ່ນີ້ແຫຼະ. ໂອ້ຍ ດີແລ້ວ ດີແລ້ວ ສ່ຳນີ້ກໍຖືວ່ານີ້ແຫຼະ ໂອ້ຍ ນ້ອງມັນກໍ ຕົ້ມໝົດນີ້ແຫຼະ ຍັງບໍ່ໄດ້ໄປເຮັດການເຮັດງານເນາະຄຳເນາະ. ໂດຍ ຕັດສິນໃຈວ່າມື້ໃດເຮີ້ຍຊິໄປເຮີ້ຍ? ຍັງບໍ່ຮູ້ອ້າຍ. ຍັງບໍ່ຮູ້ຄືກັນ. ໂດຍ ຂຶ້ນເຮືອນຂຶ້ນຊານໄດ້ແລ້ວກ່ອນ. ໂດຍ ຈັ່ງວ່າກັນອີກເທື່ອໜຶ່ງ. ໂດຍ ອັນສີທີ່ລຸງຊື້ມາໃຫ້ທານີ້ພໍບໍ່ຄຳ? ບໍ່ພໍ ນີ້ຍັງຄ້າງນີ້. ຮະ? ນີ້ເດ້ ຍັງໜ້ອຍດຽວນີ້. ຍັງລູກຕິ່ງຢ່າງດຽວບໍ່? ໂດຍ ຍັງ ໃຊ້ພີ່ນ້ອງ ຍັງຫ້າຫົກອັນ. ໂດຍ. ໂອ້ຍ ຊິຊື້ມາທາໃໝ່ ມັນກໍພໍດີກະເທີນ ອັນນີ້ກໍໄດ້ ໂດຍ ເນາະ. ໂດຍ. ແຕ່ບານປະຕົງປະຕູນີ້ທາຄົບເບິດແລ້ວແມ່ນບໍ່ເນາະ? ໂດຍ ຄົບໝົດແລ້ວ. ຄົບຮຽບຮ້ອຍແລ້ວເນາະ. ໂດຍ. ເວົ້າງ່າຍໆວ່າວັນຈັນ ພີ່ນ້ອງເອີຍ ນ້ອງເພິ່ນຊິຂຶ້ນ ແຕ່ວ່າອັນນີ້ຢູ່ໄດ້ກິນເຂົ້າສານອາຫານແຫ້ງ ກໍຍັງບໍ່ທັນໄດ້ມີຫຍັງຈັກຢ່າງເລີຍ ວ່າຊັ້ນວ່າ. ເອົາ ມີແຕ່ວ່າຊິຖາມເບິ່ງອ້າຍເພິ່ນ ພີ່ນ້ອງເອີຍ. ທາງອ້າຍລາວກໍຊົດຊ່ອຍມາຜູ້ດຽວໂກນໂຕນເລີຍ ອ້າຍລາວກໍໄດ້ເຮັດເຮືອນນ້ອງຄຳນີ້ກໍຜູ້ດຽວ ເຮັດເຮືອນສາວມອນກໍຜູ້ດຽວ. ລ່າສຸດນີ້ກໍໃຫ້ລຸງໄປແຈ້ງຂ່າວດີຂອງອັນອີ່ຫຼ້າພອນ ພີ່ນ້ອງເນາະ ຢູ່ບ້ານເທີມໃຫຍ່ ສົມທົບຊື້ໄມ້ຊື້ຕອກ ລາວກໍ ໂອ້ຍ ອ້າຍລາວກໍນ້ຳຈິດນ້ຳໃຈງາມອີ່ຫຼີເດ້ ພີ່ນ້ອງເອີຍ. ໃຊ້ຄຳໄປ ພາຂຶ້ນໄປເບິ່ງເຮືອນຢູ່ນ້ອງ ເປັນຈັ່ງໃດ? ມາ. ງາມອີ່ຫຼີພີ່ນ້ອງເອີຍ ອ່ອງຕ່ອງຢູ່. ມັກຢູ່ບໍ່ຄຳ? ຖືກໃຈຢູ່ບໍ່ຄຳ? ໂດຍ ມັກ. ຄັກເນາະເອີຍເນາະ. ໂດຍ. ຖືວ່ານ້ອຍກໍນ້ອຍ ອັນນີ້ຢູ່ ນ້ອຍພໍຢູ່ຢູ່ ພີ່ນ້ອງເອີຍ. ໂດຍ. ກະພາສາບ້ານເຮົາຄືເອີ້ນວ່ານ້ອຍກໍນ້ອຍແໜ້ນ ພີ່ນ້ອງເອີຍ ນ້ອຍກໍນ້ອຍງາມ. ບໍ່ໄດ້ຄວາຍແລ້ວວ່າຄຳເຮືອນໂຕ? ຄວາຍຫັ້ນແຫຼະ. ຮະ? ຄວາຍ. ຄວາຍບໍ່? ໂດຍ. ຕີງແຫຼະ. ໂອ້ຍ ບໍ່ຕີງປານໃດ ຊ່ຳນີ້ນະ ຊ່ຳນີ້ບໍ່ຕີງ ຊ່ຳນີ້ນະ. ບໍ່ຕີງ ບໍ່ຕີງ ຊ່ຳນີ້ບໍ່ຕີງນະ. ຕອນແລກລຸງວ່າຊິໃຫ້ເພິ່ນຂັນ ພີ່ນ້ອງເອີຍ ຄັນວ່າຂັນມັນຈໍ້ໂພດ ມັນແຄບໂພດນະ ເວົ້າງ່າຍຊະ. ລຸງກໍເລີຍປຶກສາກັນກັບອັນວ່າທາງອ້າຍຊ່າງເພິ່ນວ່າ ອ້າຍຊ່າງເອີຍ ວ່າບໍ່ຂັນກໍຢ່າເດີ ຄັນວ່າຊັ້ນວ່າມັນແຄບແຫຼະ ເພາະວ່າຢ້ານວ່າມັນຈໍ້ຊີ້ນະພີ່ນ້ອງ ມັນເຮືອນມັນແຮງຮ້ອນຢູ່ ບັດທາງເຮືອນນ້ອງເພິ່ນບັດໄຟຟ້າໄຟພື້ນກໍບໍ່ມີ ແມ່ນບໍ່ຄຳ? ບໍ່ໄດ້ມີໄຟຟ້າບໍ່ເອີຍ? ໂດຍ ເດືອນນີ້ແຫຼະເຂົາຊິເຂົ້າ. ອໍ ເພິ່ນຊິເອົາໄຟເຂົ້າບໍ່? ໂດຍ ເດືອນ 6 ເດືອນ 7 ເດືອນ 8 ນີ້ບອກຕົວະ. ເດີນທາງອັນວ່າເອົາອັນວ່າອີ່ຫຍັງນະ ອັນສາຍໄຟເຂົ້າມາ. ໂດຍ ຫັ້ນເດ້ ເຂົາປັກຫຼັກແລ້ວ. ໃສ? ເດ້ ໝ່ອງນັ້ນຫຼັກໜຶ່ງ ໝ່ອງວານນີ້ເດ້ ເຂົາເຈົ້າໄປໝາຍເດ້ ຫຼັກນັ້ນເດ້. ເຂົາເຈົ້າຊິເອົາອັນວ່າມາຂຸດດຸມຢູ່ຫັ້ນ. ໂດຍ. ໂດຍ ໄດ້ຟັງພຸ້ນໄປພ້ອມ. ໂດຍ. ບ້ານຫ້ວຍຍຶງໄຟຟ້າຊິເຂົ້າແລ້ວ. ໂດຍ. ໂດຍ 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 ກະຖືວ່າພໍດີຢູ່ເນາະຄຳເນາະ. ໂດຍ. ສາມຄົນ ບໍ່ໄດ້ວ່າຖືວ່ານ້ອຍ ພີ່ນ້ອງເອີຍ ຖືວ່າ ອັນນີ້ເຖົ້າແມ່ລາວບໍ່ໄດ້ເຂົ້າມານອນໃນບໍ່ ຫຼືວ່າແນວໃດຄຳ? ໂດຍ ລາວບໍ່ໄດ້ເຂົ້າມາ. ມານອນພີ້. ໂດຍ. ລາວວ່າມັນຮ້ອນບໍ່? ໂດຍ. ລາວບໍ່ຢູ່ຊ້ຳ? ຢູ່ ແຕ່ລາວນອນຢູ່ນີ້ ລາວວ່າຍາມມັນໜາວພຸ້ນ ລາວຍັງເຂົ້າໃນລາວ. ໂດຍ. ບໍ່ ຕອນນີ້ນະລາວບໍ່ຢູ່ເນາະ. ໂດຍ. ເຖົ້າແມ່ລາວໄປ ອັນວ່າ ໂອ້ ໂດຍ ລາວໄປອ້ອມຮົ້ວ. ອ້ອມຮົ້ວ. ໂດຍ. ຖາມເພິ່ນຢູ່ວ່າຖືກໃຈຢູ່ບໍ່? ຖືກໃຈ. ຄັກຢູ່ບໍ່? ໄດ້ຖາມລາວບໍ່? ໂດຍ. ຄືຊິບໍ່ຢາກໄດ້ເຮືອນໃໝ່ດອກບັດນີ້ເນາະ ພີ່ນ້ອງເນາະ. ອັນນີ້ ແຕ່ກີ້ນະປຸກເອງ ລູກເຕົ້າປຸກໃຫ້ກໍບໍ່ເອົາ ມັນບໍ່ງາມລາວວ່າ. ໂດຍ. ກໍຖືວ່າໂອເຄເນາະ. ໂດຍ. ຝົນຕົກຮົ່ວຢູ່ບໍ່ນ້ອງ? ມັນຮົ່ວແຕ່ໝ່ອງນີ້ແຫຼະ ຕອນນີ້ມັນຮົ່ວແຕ່ຕອນນີ້ ຈັກເອົາຕອກໃໝ່ໃດໆເດ້ ມັນຍ້ອຍມານີ້ນີ້ ຊື່ຕົວນີ້ ມັນຊຶມບໍ່? ໂດຍ ຍ້ອຍລົງມາ. ໝາຍຄວາມວ່າຕະປູມັນບໍ່ແຈບ. ໂດຍ. ມັນຕ້ອງຂຶ້ນໄປແກ້ນະ. ໂດຍ. ຄັນວ່າຊັ້ນກໍໄດ້. ຕົວນີ້ກໍແຕກ ຈັກເປັນຫຍັງ ອ້າຍ ຖືກຫຍັງ ຊຸມເພິ່ນບໍ່ໄດ້ຕອກບໍ່ນີ້ ເດ້ນີ້ ນີ້ເດ້ນີ້ ເຄິ່ງໜຶ່ງເລີຍ ເຫັນບໍ່ ແຕກ. ອໍ ບິນໜ້ອຍໜຶ່ງນະບໍ່? ໂດຍ. ມັນບິນ ບໍ່ເປັນຫຍັງເນາະ ເປັນຫຍັງເນາະ ມັນບໍ່ເປັນຫຍັງ ຢາມ ມັນບໍ່ໄດ້ຊຶມດອກ ສ່ຳນີ້ນະ ເບິ່ງຫາທາງຝັ່ງນີ້ດູ ມັນ ໂດຍ ຊອດບໍ່? ບໍ່. ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ດອກ. ໂດຍ. ໜ້ອຍດຽວໜຶ່ງ. ໂດຍ. ເຮັດຊິຫາມາປ່ຽນໃໝ່ກໍພໍດີກະເທີນ. ເອີນະ ໄປທີ່ກະເທີນ. ໂດຍ ພໍດີກະເທີນ ພີ່ນ້ອງເອີຍ ໄມ້ເຊລາມັນແຕກ ມັນບິນໜ້ອຍໜຶ່ງ ບໍ່ເປັນຫຍັງດອກ ໜ້ອຍດຽວໜຶ່ງຄັບ. ໂດຍ. ມັນກໍຕ້ອງອັນນີ້ຢູ່ແຫຼະ ມີແຕ່ວ່າເຮົາເວລາປິດກະ ໄມ້ເຊລາມັນຊິບໍ່ຄ່ອຍແໜ້ນໜາຄືໄມ້ແປ້ນ ພີ່ນ້ອງເອີຍ. ແມ່ນ ຄອຍເອົາຫັ້ນແຫຼະ. ໂດຍ. ເຮົາລະວັງເອົາ. ເພາະວ່າງາມນະ ງາມແທ້ໆລະ ໄມ້ພວກນີ້ນະ. ໂດຍ. ແຕ່ວ່າມັນອາດຊິມີບັນຫາເວລາເດັກນ້ອຍດຶກກ້ອນຫີນໃສ່ບໍ່ ຫຼືວ່າເຂົາຍິງຢາງກະຕິກຊີ້ນະ ຫຼືວ່າມັນອາດຊິຖືກໂດຍທີ່ເຮົາບໍ່ລະວັງ ເຮົາ ໂດຍ ຍົກນັ້ນຍົກນີ້ແລ້ວມັນຕຳຊີ້ນະ ມັນແຕກ. ໂດຍ. ມີແຕ່ວ່າລະວັງເອົາ. ໂດຍ. ຄັນມື້ໜ້າຫົກ ຄັນວ່າມັນ ເປັນຫັ້ນເປັນນີ້ກໍຊິບໍ່ວ່າຕິ ມັນຊິເປັນບາດດຽວ ກໍເປັນເທື່ອລະແຜ່ນນີ້ກໍປ່ຽນເອົາ ເຮົາກໍບໍ່ຍາກດອກຕົວນັ້ນນະເນາະ. ໂດຍ. ດີໃຈບໍ່ເອີຍ? ດີໃຈ ດີໃຈມາກເລີຍ. ໂດຍ ອັນວ່າ ບໍ່ໄດ້ຄິດບໍ່ໄດ້ຝັນວ່າຊິໄດ້ເຮືອນຫຼັງນີ້ນະ. ອັນນີ້ກໍຍັງບໍ່ທັນໄດ້ອັນວ່າຂຶ້ນແບບຖາວອນພີ່ນ້ອງເອີຍ ແຕ່ວ່າຂຶ້ນນອນແລ້ວເນາະນ້ອງເນາະ. ໂດຍ. ຂຶ້ນນອນແລ້ວ. ຍຸງບໍ່ຫຼາຍບໍ່ເຮີ້ຍ? ຍຸງແລະມີຍຸງນ້ອຍ. ຍຸງຫຼາຍຢູ່ເນາະ. ໂດຍ. ມີແຕ່ກາງມຸ້ງເອົາເນາະ. ໂດຍ. ແຕ່ອີ່ແມ່ລາວບໍ່ກາງດອກ ລາວນອນເລີຍ. ບໍ່ໄດ້ຈຸດຢາກັນຍຸງບໍ່ ອັນທາງທະແວເນາະ? ລາວວ່າມັນນອນຢູ່ນີ້ ລາວວ່າມັນແບບເຢັນຫັ້ນນະ. ພຸ້ນ ເອົາຫົວລາວປິ່ນໄປພຸ້ນ. ທາງບໍ່ໄດ້ເນາະ. ໂດຍ. ໂອ້ ແບບບ້ານລຸງຕະກີ້ຄືກັນເດ້ ເຮືອນບ້ານລຸງຕະກີ້ມັນກໍມີແຕ່ແບບນີ້ສ່ວນຫຼາຍນະ. ໂດຍ. ແລ້ວກໍມານອນນອກຍາມຮ້ອນໆ ເດືອນ 4 ເດືອນ 5 ຊີ້ ແຕ່ຝົນຕົກກໍບໍ່ໄດ້ພະຄັກປານໃດລະວ່າ ອັນ ຄ່ຳ ຄັນຝົນຕົກທາງພຸ້ນທາງນີ້ແຫຼະປຽກມາເລີຍ. ອັນນີ້ປຽກເນາະ. ໂດຍ ປຽກແຫຼະທາງນີ້ ກໍທາງພຸ້ນກໍແຖວນັ້ນແຫຼະປຽກມາແຫຼະ ແຕ່ວ່າຮອດພີ້ດອກ. ມັນກໍບໍ່ເປັນຫຍັງດອກເນາະ. ໂດຍ. ມັນໄດ້ຢູ່ດອກພີ່ນ້ອງເອີຍ ເພາະວ່າເຮືອນບ້ານເຮົາມັນກໍເປັນແບບນີ້ແຫຼະ ຄັນຊິຂັ້ນເບິດເລີຍມັນກໍບໍ່ງາມແຫຼະ. ໂດຍ. ນີ້ຂັ້ນກັນສາດລົງໄປມາ ພໍໃຫ້ມັນບໍ່ພະເຕັມທີ່ຫັ້ນແຫຼະເນາະ. ໂດຍ. ມີແຕ່ວ່າວັນຈັນນີ້ເນາະ ຄ່ຳເນາະ ຊິຂຶ້ນເຮືອນເນາະ. ໂດຍ. ອີກ ໂດຍ. ມື້ອື່ນມື້ຮືພີ່ນ້ອງ ມື້ຮື. ໂດຍ. ແຕ່ວ່າແນວຢາກແນວກິນນະ ຍັງບໍ່ທັນໄດ້ມີຫຍັງເລີຍພີ່ນ້ອງເອີຍ ນ້ອງເພິ່ນກໍບໍ່ທັນໄດ້ມີຫຍັງວ່າຊັ້ນວ່າ ມີແຕ່ວ່າມື້ຂຶ້ນມື້ອັນນີ້ຈັ່ງລຸງຊິເຂົ້າມາພີ່ນ້ອງເນາະ ຕອນເຊົ້າ ໂດຍ ວັນຈັນເນາະ ເນາະຄ່ຳເນາະ. ໂດຍ ໂດຍ. ບາງເທື່ອມື້ອື່ນອາດຊິ ຄັນອັນນີ້ກໍຊິແລ່ນເຂົ້າມາຢູ່ພີ່ນ້ອງເອີຍ ຢາກສົດຢາກຊອຍຢູ່ລຸງກໍໄດ້ ຢ່າງຂີ້ຮ້າຍກໍໄດ້ນ້ຳຈັກ 10 ແພັກ 20 ແພັກ ພໍໃຫ້ແຂກມາກິນ ຮ່ວມງານກັນມື້ນັ້ນແຫຼະ ພໍໄດ້ຍ້ອຍເພິ່ນກິນ ຕ້ອນຮັບເພິ່ນ. ວ່າຊິເອົາຫຍັງເອີຍ ວ່າຊິເຮັດ ເອົາຫຍັງມາໃຫ້ເພິ່ນກິນ? ກະຄັນວ່າເງິນບໍ່ພໍກໍຊິເອົາປານີ້ແຫຼະ. ອໍ ປານິນນີ້ບໍ່? ໂດຍ ເອົາປານິນ. ໂດຍ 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 ເອົາປານິນ. ໃຈນ້ອງກໍຢາກເອົາແບບເປັນຊີ້ນຫຍັງແລ້ວມັນບໍ່ມີເດ້. ໂດຍ ໂດຍ. ໂດຍ ເອົາແບບນັ້ນເອົາກໍໄດ້ ເພາະວ່າເຮົາບໍ່ໄດ້ເຮັດໃຫຍ່ຫັ້ນນະອ້າຍ. ໂດຍ ໂດຍ ເຮັດນ້ອຍໆ ເອົາ ໂດຍ ຜູກແຂນເລັກໆນ້ອຍໆ ມີແຕ່ຜູກແຂນຊ້າງນີ້ນະ. ໂດຍ ໂດຍ ເອົາມັນ ອັນວ່າ ໂດຍ ມື້ຂຶ້ນເຮືອນຂຶ້ນຊານນີ້ ຫຼັກໆກໍເຮັດຫຍັງກໍຕາມແຕ່ ບໍ່ຕ້ອງເຮັດໃຫ້ຕົວເອງລຳບາກ. ໂດຍ. ບໍ່ຕ້ອງເຮັດໃຫ້ຕົວເອງທຸກຍາກ. ໂດຍ. ເຮົາມີສ່ຳໃດເຮົາເຮັດສ່ຳນັ້ນ. ໂດຍ. ເຮັດນ້ອຍໆ ຂຶ້ນໃຫ້ມັນອຸ່ນເຮືອນອຸ່ນຊານ ຮູ້ວ່າຂຶ້ນຮຽບຮ້ອຍແລ້ວ. ໂດຍ. ໃຫ້ເຈົ້າທີ່ເຈົ້າຖານເພິ່ນຮູ້ວ່າ ເຮົາໄດ້ຂຶ້ນຢູ່ເຮືອນໃໝ່ໃຕ້ເຮືອນງາມແລ້ວ ໃຫ້ ໂດຍ ຄູນແລ້ວກໍແລ້ວແຫຼະ ບໍ່ຍາກດອກເນາະຄ່ຳເນາະ. ໂດຍ. ນັ້ນກໍມີແຕ່ວ່ານີ້ແຫຼະພີ່ນ້ອງເອີຍ ໄປໆ ພີ່ນ້ອງເອີຍ ນ້ອງມາກ່ອນ ແຕ່ວ່າທາງລຸງນີ້ກໍ ໂອ້ຍ ໄດ້ຊ່ອຍມາຮອດມັນຊຸມື້ນີ້ກໍຖືວ່າເປັນບຸນເປັນກຸສົນເລີຍລະພີ່ນ້ອງເອີຍ ເພາະວ່າຢ່າງໜ້ອຍໆກໍເຮັດໃຫ້ແມ່ຕູ້ກັບອີ່ຫຼ້ານາງນ້ອຍເຮົາບໍ່ໄດ້ແລ່ນຫຼົບຫັ້ນຫຼົບນີ້ ຝົນຕົກມາກໍຕຸ້ມຜ້າຫົ່ມນອນເສີຍຢູ່ ໄຄແນ່. ໂດຍ. ເນາະຄ່ຳເນາະ. ໂດຍ. ອ້າວ ໄຂ່ເຮົາເຮີ້ຍ ໃຫ້ລຸງໝວດມາກິນແມ່ນັ້ນນະ ມາກິນນະແມ່ ມາແຕ່ງແຈ່ວນຳກວດບໍ່ໄດ້ມາ ມາ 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 ແກະໃສ່ຖ້ວຍນີ້ກໍຄັກໂພດແລ້ວນີ້ນະ. ເອົ້າ ຈັ່ງໃດກໍໄດ້ມານຳກັນແຫຼະ ມີແຕ່ວ່າຫາໄດ້ແລ້ວ ມື້ຂຶ້ນເຮືອນໃໝ່ເດີ ມານຳກັນແຫຼະ. ມານຳກັນຫັ້ນແຫຼະ. ໂດຍ ເຈົ້າກໍແປ້ງນົວ ບໍ່ໄດ້ກໍເກືອ ໃຫ້ຢູ່ ຂ້ອຍກໍບັກພິກ. ໂອເຄ ຄືແປ້ງນົວໃຫ້ລຸງ. ໂດຍ ບໍ່ ຂ້ອຍເອົາພິກກັບປາແດກກໍໄດ້. ຂ້ອຍເອົາເກືອເດີ ຂ້ອຍເດີ. ໂອ້ ຂ້ອຍຕຳບັກພິກຊື່ກໍແຊບແລ້ວ ອະໄລ. ຂ້ອຍເອົາເກືອ. ໂດຍ. ເກືອນີ້ຊິບໍ່ແພງຈຳແປ້ງນົວກໍ ຖົງລະ 5000. ສາວວົງກໍມາ ເພິ່ນວ່າອອກມາເລີຍ ເພິ່ນວ່າບໍ່ໄດ້ເຮັດວຽກແລ້ວ ເພິ່ນວ່າ. ເອົ້າ ເພິ່ນບໍ່ເຮັດບໍ່ວຽກບັດນີ້? ເອົ້າ ໄດ້ເງິນເດືອນແລ້ວ ເພິ່ນວ່າພັກຜ່ອນ ເພິ່ນວ່າ. ນ້ອງວົງກໍຊິອອກມາເລີຍ. ໂດຍ. ບີບໃສ່ນີ້ ບີບໃສ່ນີ້ລຸງໝວດ ມັນຕ້ອງບີບເດ້. ບີບໜ້ານີ້ນະ. ໂດຍ ໂດຍ ໂດຍ. ກິນແບບບີບ. ໂອ້ຍ ກິນແບບບີບ ແບບຊົ່ວໄດ໋ ເອົາແບບຊົ່ວ ແບບຊົ່ວ ຊ່ອຍກັນ ຊ່ອຍກັນ ແມ່ນ ຂ້ອຍຊິຊ່ວຍເອງ ແບບ ປາແດກກໍໄດ້ໜ້ອຍດຽວໜຶ່ງ. ໂອ້ ບໍ່ ໄດ້ແລ້ວ ໄດ້ແລ້ວ ນ້ອງ ສ່ຳນັ້ນພໍລະ ພໍລະ ສ່ຳນັ້ນພໍລະ ຢ່າເອົາຫຼາຍໆ ເອົາຫຼາຍມັນຊິ ອໍ ວັນມື້ໃດຂຶ້ນເຮືອນນະ? ໂອ້ ບໍ່ໄດ້ເຮີ. ມື້ໃດນະ? ວັນຈັນ. ມື້ວັນຈັນ ຕອນເຊົ້າ ວັນຈັນອີກມື້ ຕອນເຊົ້າ. ເຮົານອນມື້ແລງມື້ອື່ນ ແລ້ວກໍຕອນເຊົ້າ ວັນຈັນແຫຼະ. ອ້າຍເຂົ້າມາໂລດວັນເສົາ ເດີນທາງລົງເມືອ. ໂດຍ. ໂດຍ ເມືອຊານໄດ້ແລ້ວກໍໄດ້. ຂ້ອຍຊິມີເງິນຢູ່ຮອດພຸ້ນກ່ອນ. ຮະ? ເອົ້າ ເຈົ້າຢ່າວ່າຊັ້ນເດີລຸງໝວດເອີຍ ເຈົ້າຍັງມີ ຢູ່ກ່ອນ ລ້ານໜຶ່ງນະ ເຈົ້າເອົາຂ້ອຍໄປເມື່ອກີ້ນີ້ ຂ້ອຍຍັງເຫຼືອຢູ່ 800,000 ໜຶ່ງນະ. ລ້ານໜຶ່ງກໍອອກໄປນີ້ກໍເຕີມນ້ຳມັນນີ້. ປະຢັດເອົາ ປະຢັດເອົາ. ບັດທີນີ້ ຫ້ອງກໍນອນນຳກັນເອົາ ນອນນຳກັນເອົາ. ອອກແບ່ງກັນ. ງານໄດ້ ແບ່ງເຄິ່ງ. ນອນກັນສາມຄົນກໍນອນກັນ ໃຜໂກນດັງກໍປິດຫູດັງເອົາ. ເອົາ. ໂດຍ. ເນາະ. ຍາກ ເຈີຂ້ອຍແບບນັ້ນ. ໂດຍ. ເຈີຂ້ອຍ. ໂດຍ. ເພິ່ນນ້ອງເພິ່ນຕົ້ມໄຂ່ ບໍ່ ຂ້ອຍວ່າບໍ່ຕ້ອງຕົ້ມກໍໄດ້ ກິນມາແລ້ວ. ໄດ້ ເຮົາຕົ້ມແລ້ວ ໃກ້ຊິສຸກແລ້ວ. ຕ້ອງໃຫ້ກິນເຂົ້າກິນນ້ຳ ຄັນແຕ່ງແລ້ວບໍ່ກິນເຂົ້າກິນນ້ຳອີກກໍຄຽດອີກເດ້ນີ້. ຖາມວ່າເພິ່ນ ແມ່ຕູ້ກໍຈົ່ມຫາອ້າຍຢູ່ໃດ໋. ຮະ? ແມ່ຕູ້ກໍຈົ່ມຫາເຈົ້າຢູ່ ໂດຍ ຄິດຮອດແລ້ວບໍ ບໍ່ເຫັນເຂົາມາເລີຍແລ້ວບໍ. ຮຽບຮ້ອຍເດ້ພີ່ນ້ອງເດີ ງຽບ. ເພິ່ນບອກ ຄອມເມັນມາຫາຂ້ອຍວ່າຂ້ອຍນະ ອັນ ເທງານ ບໍ່ຮັບຜິດຊອບງານ ຂ້ອຍວ່າບໍ່ຮັບຈັ່ງໃດ ຂ້ອຍວ່າເນາະ. ຂ້ອຍບໍ່ໄດ້ເຂົ້າມາ ຂ້ອຍກໍໂທຫາຊຸມື້ອ້າຍຊ່າງລາວ ຂ້ອຍກໍມີອັນຄົນທີ່ວ່າດູແລ ເຮັດວຽກງານ ເຮົາກໍເຮົາໄວ້ໃຈໄດ້ຢູ່ນະ ເຮັດແທນ ເດີ ໂດຍ ມີອັນນີ້ຢູ່ພີ່ນ້ອງເອີຍ. ພຽງແຕ່ວ່າ ຄັນເຮົາບໍ່ໄດ້ມາອັບເດດໃຫ້ພີ່ນ້ອງເບິ່ງຫັ້ນແຫຼະ ເວົ້າງ່າຍກໍຄືເຮົາບໍ່ມີເວລາເນາະ. ຄືຍົກຕົວຢ່າງຄືຊຸມື້ນີ້ລົດລາງກໍຂາຍເບິດແລ້ວ ແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ບໍ່ຕ້ອງເປັນຫ່ວງນະ. ເຮືອນອັນທາງນ້ອງຄຳເຮົານີ້ມີແຕ່ວ່າຫາມື້ຂຶ້ນແຫຼະ ຈົບງາມປານນີ້ແຫຼະ ໄມ້ຕອກຂອບຕາເຮົາ ສ້າງເພິ່ນເຮັດພວກຢ່າງແໜ້ນເລີຍເນາະ ລຸງໜວດ. ແມ່ນໆ ແໜ້ນກວ່າເຮືອນນ້ອງໄຊເດ້. ໂອ້ຍ ໂອ້ຍ ເນາະ ຫຼາຍແລ້ວ ເສົາກໍໜ້າ ເສົາແລ້ວພຸ້ນ ຄັກອີ່ຫຼີ ແໜ້ນຄັກອີ່ຫຼີ. ໄດ້ຍິນອ້າຍບ່າວລາວ ລາວກໍຊິມາມື້ອື່ນລາວ. ອາຈານລາວເພິ່ນຂຶ້ນມາແລ້ວບໍ່? ຍັງ ລາວວ່າມື້ອື່ນ. ມື້ອື່ນ ໂດຍ ໆ ມື້ອື່ນ. ເອົາ ແຕ່ວ່າອັນນີ້ແຫຼະພີ່ນ້ອງເອີຍ ແຕ່ວ່າມານອນບ້ານພັກນີ້ກໍສຳຄັນສຸດ ເອົາລົດຈັກມານີ້ຕ້ອງຫາຫ້ອງທີ່ມັນ ໂດຍ ເອົາລົດຂຶ້ນໄດ້. ໂດຍ ແມ່ນ ເນາະຄັບເນາະ ອ້າຍ ໂດຍ. ມີແຕ່ລົດເວັບໄທທັງນັ້ນເລີຍພີ່ນ້ອງເອີຍ ເປົ້າໝາຍໂຈນທັງນັ້ນເດ້ຫັ້ນນະ. ປະໄວ້ນີ້ ຂ້ອຍບອກໄວ້ເລີຍວ່າບໍ່ຮອດ 3 ຊົ່ວໂມງ ຄັນໄວ້ນອກນະ. ໂດຍ ເຮຍເນາະຄັບເນາະ. ໂດຍ. ອັນຕະລາຍ ລົດອັນນີ້ນະ ຕ້ອງຫາເຊົ່າຫ້ອງແບບທີ່ເອົາລົດເຂົ້າໃນຫ້ອງໄດ້ ບໍ່ຊັ້ນນະຮຽບຮ້ອຍ. ໂດຍ ແມ່ນນັ້ນແຫຼະ. ເດືອມ ເດືອມ ທຸກໃດແຮງຊ້ຳຄືຂ້ອຍບໍ່ແຮງຢູ່ເດ້. ໂອ້ຍ ຢ່າວ່າແຕ່ເຈົ້າເຖາະ ຂ້ອຍກໍເລີ່ມ ຊ່ວງນີ້ກໍເລີ່ມແລ້ວພີ່ນ້ອງເອີຍ ເລີ່ມຊິບໍ່ມີກິນເຮືອນແລ້ວ. ເຈົ້າເວົ້າຕົວຂ້ອຍເລີຍ ເດ້ ຄຳໝາກຜົງນີ້ນ້ອງບໍ່ຕ້ອງຕີກໍໄດ້. ໂດຍ ດາວທັນເບິດ. ເອົາ ພີ່ນ້ອງເນາະ ແຕ່ວ່າຊິຈົບຄລິບ ແຈ້ງພີ່ແຈ້ງນ້ອງ ພີ່ນ້ອງເອີຍ ຜູ້ໃດຢາກຊົດຢາກຊ່ອຍນ້ອງເພິ່ນ ຊື້ແນວຢູ່ແນວກິນ ຊື້ນ້ຳຊື້ໃນເຂົ້າມາໃຫ້ພີ່ໃຫ້ນ້ອງກິນກະຍິນດີເນາະ ວ່າໄດ້ເນາະ. ໂດຍ ຄົນລະ 300 400 ບາດກະ ວ່າກັນໄປ ຕື່ມກັນໄປພີ່ນ້ອງເອີຍ. ໄດ້ນ້ຳໄດ້ໃນເນາະ ໄດ້ນ້ຳໄດ້ໃນພີ່ນ້ອງເອີຍ ນ້ຳຈິດນ້ຳໃຈ. ຄັນຊິວ່າຫາໝູ່ຂຶ້ນເຮືອນບັດນ້ອງກໍຄືນີ້ແຫຼະ ຄືຮູ້ຊີ້ແຫຼະ ບໍ່ໄດ້ໄປໃສ. ໂດຍ ຈັກຊິເອົາເງິນໃສລະວ່າ ຄັນວ່າຊັ້ນກໍຊື້ປາສອງສາມໂຕມາພໍໄດ້ຕົ້ມແລ້ວກິນແລ້ວກໍແລ້ວນະ. ກ່ອນໜ້ານີ້ກໍຮູ້ຢູ່ແລ້ວເນາະວ່ານ້ອງເພິ່ນເປັນແນວໃດ. ໂດຍ ເຮົາຊົດຊ່ອຍໄດ້ມາສ່ຳນີ້ກໍຖືວ່າເປັນບຸນເປັນກຸສົນຢ່າງຍິ່ງໃຫຍ່ແຫຼະ ຮອດປານນີ້ກໍໄດ້ພີ່ນ້ອງເອີຍເນາະ. ຢ່າງນ້ອຍໆກໍອີ່ຫຼ້ານ້ອຍບໍ່ ຝົນຕົກຫ້ຳຫົວກໍພໍນັ້ນລະເນາະ. ໂດຍ. ສະບາຍດີປ້າລຸງນີ້ລູກຫຼ້າ. ສະບາຍດີ. ໂດຍ ລຸງຊື້ຫຍັງ ອີ່ຫຍັງບໍ່ໄດ້ເຄີຍຊື້ເຂົ້າມາເລີຍມື້ນີ້. ມາແບບເລັ່ງລີບ ມາແບບດ່ວນໆເລີຍ. ນີ້ຂ້ອຍເອົາຂະໜົມໃຫ້ທາງນ້ອງ. ໂອເຄຊັ້ນນະ ຢ່າງນ້ອຍກໍມື້ອື່ນຊັ້ນເດີລູກເດີ. ໂດຍ. ດຽວລຸງຊິເຂົ້າມາມື້ອື່ນເດີ. ໂດຍ. ໂອເຄຊັ້ນ ບໍ່ໄດ້ ເອົາ ສະບາຍດີເດີພີ່ນ້ອງເດີ. ເອົາ ອີ່ຫຼ້າ ສະບາຍດີເດີ. ໂດຍ ສະບາຍດີ. ໂດຍ ເອົາ ປິດຄລິບກ່ອນ ກິນຊ່ວງແງວກ່ອນ ເພິ່ນເຮັດແລ້ວແລ້ວກໍມານີ້. ຕ້ອງບອກ ຕ້ອງ ໂດຍ ດຽວລຸງເຮັດເອງຕົວນີ້ເນາະ. ເອົາ ສົດແຊບໆ ຈັກບາດກໍຫາທາງໄປແລ້ວພີ່ນ້ອງເອີຍ ເພາະວ່າມັນຊິຄ່ຳຊິມືດແລ້ວເນາະ ຫາບ້ານພັກຫ້ອງເຊົ່າໄດ້ ບໍ່ແມ່ນລົດໃຫຍ່ໄດ໋ພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈພີ່ນ້ອງຫຼາຍໆເດີ. ຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເຮົາ ອະນຸໂມທະນາບຸນນຳເດີອ້າຍເດີ. ຂໍໃຫ້ອ້າຍສຸຂະພາບພະນາໄມແຂງແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.